ໜຶ່ງ ສອງ ສາມ ເຮັດຈັ່ງໃດ? ສະບາຍດີ ສະຫວັດດີຄ່ະ ສະຫວັດດີຄ່ະ ມາ ໃນຄລິບນີ້ຊິພາຫຼານມາແກະກ່ອງຂອງຝາກຈາກປະເທດໄທພີ່ນ້ອງ ເປັນຂອງຝາກທີ່ FC ສົ່ງມາເພື່ອໄປທຳບຸນຢູ່ທີ່ວັດໂພນງາມ ວັດພະທາດໂພນງາມ ກັບຍາທ່ານແກ້ວ. ມາແກະເບິ່ງວ່າເພິ່ນຝາກຫຍັງມາແດ່. ຫຼານແອວຢາກແກະຕັ້ງແຕ່ມື້ເຊົ້ານີ້ພຸ້ນ ບອກວ່າມັນບໍ່ມີຂະໜົມກໍບໍ່ເຊື່ອ. FC ພະເພິ່ນສົ່ງມາເດີພີ່ນ້ອງ ຈາກຫຼວງຕາເລັກ. ມີດກໍເຂົ້າຂີ້ໝ້ຽງ. ມາແກະດູ. ຄວາມໝາຍນີ້ຊິຫາຫຍັງເນາະ? ວ້າວ ນີ້ເນາະ ເອົາ ຄົ້ນຫາມາ. ເທື່ອນີ້ຫາສົ່ງມາຮອດດົນໆ ພີ່ນ້ອງ ເພາະວ່າທາງຂົນສົ່ງນີ້ເຂົາເຈົ້າປ່ຽນຜູ້ບໍລິຫານໃໝ່ຫັ້ນນະ. ຝາກແຕ່ວັນທີ 21 ຮອດວັນທີ 30 ຫຼື 31 ນີ້ແຫຼະ ຫຼືວັນທີ 1 ເນາະ. ຫາກະມາແກະມື້ນີ້. ອັນນີ້ຄືຊິແມ່ນຜ້ານ້ຳຝົນເນາະ ຄືຊິແມ່ນຜ້ານ້ຳຝົນ. ໄດ້ລົດມາເລີຍ. ນີ້ແພ. ອັນນີ້ມີຫຍັງນີ້? ອັນນີ້ມີເກີບ ອັນນີ້ເກີບ. ໂອ້ ມີຖົງ ມີຖົງ ແລ້ວກໍມີເກີບ. ອັນນີ້ເປັນແພເນາະ. ອັນນີ້ເປັນຫຍັງນີ້? ອຳເບລາ ຄັນເຈົ້າ ຢູ່ໄທເອີ້ນຫຍັງກໍຄັນຮົ່ມ. ອັນນີ້ເປັນຜ້າໄຕເນາະ ນີ້ ເຫັນຫຼາຍຄລິບເນາະ ໃນຊ່ວງນີ້ແບບມີດຣາມາເລື່ອງຜ້າໄຕທີ່ວ່າຍັດໃສ່ນະ. ແຕ່ອັນນີ້ເຮົາເບິ່ງຈາກອັນນີ້ກະຮູ້ແລ້ວເນາະ ເຂົາເຈົ້າພັບ ໜັກໆ ເດ້ນີ້ຄ່ະ ນີ້ໜັກ ເປັນຜ້າໃຫຍ່ ນີ້ເປັນຜ້າຢ່າງດີເລີຍ. ນີ້ເປັນຊຸມໃຫຍ່ເດີພີ່ນ້ອງ. ນີ້ມັນຈະເປັນອັນນະ ເທົ່າທີ່ສັງເກດເນາະ ເວລາເຂົາເຈົ້າມາແກະນະ ອັນນີ້ມັນຈະບໍ່ຄ່ອຍໜາເດ້ ເວລາພັບຈັ່ງຊີ້ມັນຊິເປັນແຫຼມໜ້ອຍໆ ເນາະ. ຕົວຍັດໃສ່ສ່ວນຫຼາຍມັນຊິ ເຮົາຊິລອງແກະບໍ່? ອັນນີ້ຄືຊິບໍ່ດອກພີ່ນ້ອງ ເພາະວ່າໜຶ່ງເບິ່ງຈາກນ້ຳໜັກເນາະ ນ້ຳໜັກມັນຫຼາຍ ສອງມາກໍຄືມັນຊິເປັນແຫຼມໜ້ອຍໆ ນີ້. ໂອ້ຍ ເປັນຜ້ານ້ຳຝົນເນາະ. ໂອ້ ຫຼາຍເລີຍ ເພິ່ນໃຫ້ເອົາມາທຳບຸນຢູ່ທີ່ວັດໂພນງາມ. ໂອ້ ມີອີກໜຶ່ງຊຸມຢູ່ບ່ອນນີ້ ນີ້ເດ້. ອັນນີ້ເປັນຜ້າຫົ່ມເນາະ ນີ້ເປັນຜ້າຫົ່ມ. ອັນນັ້ນເປັນຫຍັງ? ນີ້ກໍເປັນຜ້າຄືກັນ. ປະມານນີ້ພີ່ນ້ອງ ສຳລັບເຄື່ອງທີ່ເພິ່ນຝາກມາເນາະ. ອັນນີ້ເປັນເຄື່ອງທີ່ ໂອ້ ໂອ້ ເພິ່ນຝາກມາທຳບຸນ ມີຜ້າສະບົງສອງຜືນ ສອງຊຸມພີ່ນ້ອງ ແລ້ວກໍມີຜ້າ ອັນນີ້ໜ້າຈະເປັນຜ້ານ້ຳຝົນບໍ ຫົກ ອັນນີ້ໜ້າຈະເປັນຜ້ານ້ຳຝົນເດີ ແລ້ວກໍອັນນີ້ກໍໜ້າຈະເປັນອັນສະປຽງບໍ ແລ້ວກໍອັນນີ້ຜ້າອາບນ້ຳຝົນ ອັນນີ້ກໍ ແລ້ວກໍອັນນີ້ຄືຊິແມ່ນຜ້າຫົ່ມ ອັນນີ້ມີຜ້າອາບນ້ຳ ຜ້າຂົນໜູສອງ ແລ້ວກໍມີຄັນຈອງ ແລ້ວກະຜ້າເຊັດໂຕອີກຕົວໜຶ່ງ ແລ້ວກະມີລອງເທົ້າເນາະ ລອງເທົ້າ ແລ້ວກະມີຖົງນີ້ ຖົງເອົາໄວ້ໃສ່. ຂອບຄຸນ FC ຫຼາຍໆ ເດີ ທີ່ຝາກຂອງມາທຳບຸນ. ຕອນນີ້ທິບຢູ່ທີ່ເສັ້ນທາງຈາກບ້ານບຶງຊ້າງ ຊິໄປວັດພະທາດໂພນງາມ ແລ້ວກະຊິໄປບ້ານໜອງທີ ບ່ອນທີ່ເຮັດໂຮງຮຽນ. ມື້ນີ້ຄິດວ່າຊິໄປຈອບໂຮງຮຽນພີ່ນ້ອງ ເພາະວ່າເຂົາເຈົ້າເທພື້ນ. ເທື່ອກ່ອນແມ່ນເຮົາໄດ້ໄປສັ່ງປູນໄວ້ສຳລັບ ບໍ່ແມ່ນສັ່ງປູນ ສັ່ງຫີນ ສັ່ງຊາຍໄວ້ ສັ່ງອັນນາເຫຼັກໄວ້ສຳລັບເທພື້ນໂຮງຮຽນ ແລະເຂົາເຈົ້າທາງບ້ານຫັ້ນນະ ຫາກໍເລີ່ມເທຫັ້ນນະພີ່ນ້ອງ ມື້ກ່ອນນີ້ ແລະທີນີ້ປູນບໍ່ພໍ ແລ້ວເພິ່ນກໍເລີຍແຈ້ງມາມື້ວານນີ້ ມື້ວານນີ້ກໍເລີຍໄດ້ສັ່ງປູນໄປໃຫ້ເຂົາເຈົ້າ ແລະສັ່ງເພີ່ມອີກ 45 ກະສອບ ທີ່ເຮົາມີຄື 47 ກະສອບເນາະ ແລ້ວກໍສັ່ງເພີ່ມອີກ 45 ກະສອບ ລະ ຄິດວ່າມື້ນີ້ຊິໄດ້ໄປເບິ່ງກ່ອນວ່າເຂົາເຈົ້າເທຮອດໃສແລ້ວນະ ແຕ່ວ່າມາຮອດບ່ອນນີ້ເຄິ່ງທາງແລ້ວພີ່ນ້ອງ ຂ້າມໄປນີ້ກໍຍັງເຫຼືອອີກປະມານ 2 ກິໂລກໍຮອດແລ້ວ ແຕ່ວ່າມັນໄປບໍ່ໄດ້ ເພາະວ່ານ້ຳລັດບ່ອນນີ້. ແຕ່ເຂົາເຈົ້າບອກວ່າຕ້ອງໂງງໄປທາງພຸ້ນເນາະ ເພາະວ່າທາງມັນຖ້ວມແລ້ວນີ້ ເຮົາຕ້ອງໂງງໄປທາງພຸ້ນ ແຕ່ກໍບໍ່ແນ່ໃຈວ່າມັນຊິໄປໄດ້ສ່ຳໃດ ແຕ່ວ່າຊິລອງໄປເບິ່ງຫັ້ນນະ ເພາະວ່າໄດ້ມາແລ້ວ. ລະບ່ອນນີ້ຫັ້ນນະ ທີ່ມັນໄປບໍ່ໄດ້ ກໍເບິ່ງດູພີ່ນ້ອງ ພຽງນີ້ ຖ້າເບິ່ງລົດຈັກໄປເດີ ມັນບໍ່ໄດ້ນ້ຳລວດຊື່ໆເດ້ ມັນເລິກ ແລ້ວມັນກໍເປັນຂຸມພ້ອມ ແລະທີ່ສຳຄັນກໍຄືມັນມື່ນ ມັນມື່ນແລ້ວ ມັນຊິຈະລຽກອີ່ຫຍັງນະພີ່ນ້ອງ. ແລ້ວລົດເຮົາກໍເບິ່ງດູ ລົດຕຳ ອອກມາແຕ່ບ້ານມື້ກີ້ກໍຄາ. ມັນຊິເປັນຕາເອົາຂ້າມບໍ່ເຈົ້າວ່າ? ມັນຊິເປັນຕາເອົາຂ້າມບໍ່? ມັນຊິເປັນຕາເອົາຂ້າມບໍ່? ລົດຕຳ ບໍ່ມີໂຟວິນອີກຕ່າງຫາກ ທາງກໍມື່ນເດ້ໝ່ອງນີ້ນະ. ມັນມື່ນ ມັນເປັນຂຸມບໍ່ນີ້ ນີ້ນະ ຂຸມນີ້ກໍໄດ້ ມັນນ້ຳໄຫຼ. ອຸ້ຍ ອຸ້ຍ ຂ້ອຍຍູ້ໃຫ້ບໍ່ໄດ້ເດ້. ມີປີ້ງບໍ່ລະນີ້? ສອງຂຸມບໍ່? ຜູ້ ໂອ້ຍ ເບິ່ງສະພາບແລ້ວບໍ່ມີໃຜມາຊ່ອຍເຮົາຢ່າງແນ່ນອນ. ແຕ່ສອງໝ່ອງນີ້ລົດເຂົ້າໄປບໍ່ໄດ້ ມັນຕຳ ບໍ່ລອດ ອີຄຳແປງບໍ່ລອດ. ໂອ້ ພີ່ນ້ອງເອີຍ ເບິ່ງເຂົ້າເຂົາເຈົ້າຫາກຳລັງງາມເດ້. ທາງນະຫາເບິ່ງດູນະ ມີແຕ່ປ່າເຂົ້າໝົດເລີຍ. ເຂົ້າກຳລັງຂຽວງາມເລີຍ ກຳລັງໃຫຍ່ ກຳລັງເປັນຕາແພງ ກຳລັງໄດ້ແຍງ ກາຍໄປກາຍມາ ກຳລັງຂຽວງາມ. ເຂົ້າເບິ່ງດູ ໂຕທີ່ມັນບໍ່ທັນຖ້ວມກໍເປັນໂງ່ນຢູ່. ແຖວນີ້ມັນຈົມດ້ວຍນ້ຳໝົດແລ້ວນີ້. ຕາເສຍດາຍ ຂະໜາດບໍ່ແມ່ນນາຕົວເອງກໍຍັງເສຍດາຍແທນເຂົາເຈົ້າເນາະ ເພື່ອຊິເຮັດນາໄດ້. ປີກາຍນີ້ກໍແນວນີ້ແຫຼະພີ່ນ້ອງ ຖ້ວມຕັ້ງເທົ່າໃດເທື່ອ. ຂະໜາດອັນນີ້ຢູ່ໃກ້ນ້ຳເຊໄດ້ປະມານ 3 ໂລຮອດບໍ່? ຖ້ວມໝົດເລີຍ. ເບິ່ງດູເຂົ້າເຂົາເຈົ້າ ແຖວນັ້ນເປັນນ້ຳໝົດ ທີ່ບໍ່ໄດ້ເອົາໂດຣນມາ ກໍເລີຍຊິບໍ່ໄດ້ເບິ່ງພາບມຸມສູງເນາະ. ເບິ່ງນະ ລົດເຮົາຈອດໄວ້ຢູ່ພຸ້ນພີ່ນ້ອງ ບໍ່ໜ້າຈະລອດ. ເບິ່ງສະພາບອີຄຳແປງແລ້ວ ຂະໜາດອອກແຕ່ເຮືອນມາວ່າຊັ້ນ ເວລົດຊື່ໆກໍຄາພີ່ນ້ອງ. ກໍເລີຍບອກກໍເອົາເພິ່ນມາ ດຽວຊິລອງໄປທາງນັ້ນເບິ່ງວ່າມັນຊິໄປໄດ້ບໍ່. ນີ້ແຫຼະຄືອຸປະສັກໃນການເດີນທາງ ຍາມຝົນທິບຈຶ່ງງົດເລາະເຂດນອກໆອອກໄປຫັ້ນນະ ມັນຊິລຳບາກ. ມັນບໍ່ຄືແບບວ່າໃນເມືອງໃດ໋ ເວລາລົດໄປຫັ້ນໄປນີ້ ຄົນກາຍໄປກາຍມາຫຼາຍ. ອັນນີ້ກະສ່ວນຊິມີຄົນໜຶ່ງກາຍມາ ບໍ່ແມ່ນໜ້ອຍ. ພຸ້ນເດ້ ທາງພຸ້ນລົດຈັກກຳລັງມາ. ນ້ຳຖ້ວມພີ່ນ້ອງ ແຕ່ວ່າຈັກໜ້ອຍນີ້ກໍບໍ່ເກີນເດືອນໜຶ່ງນີ້ກໍຖ້ວມແລ້ວ ຄັນມັນຕົກແບບນີ້ນະ. ຢູ່ບ້ານຊ່ວງນີ້ແບບຕົກທຸກມື້ເລີຍເດ້ ຕົກມາທຸກເປັນເດືອນແລ້ວເນາະ. ແຕ່ວ່າມັນຊິຕົກຢຸດ ຕົກຢຸດ ໃນມື້ໜຶ່ງກໍຊິຕົກສອງສາມເທື່ອ. ອັນນີ້ກໍແບບວ່າ ອັນນີ້ຄືເຫັນແສງແລ້ວເດ້ນີ້ ແດດສຸດແລ້ວເດ້ນີ້. ແຕ່ລະມື້ແມ່ນຕົກລິນ ມື້ຄືນນີ້ກໍຕົກໝົດຄືນບໍ່? ຕົກບ່າຍໂມງຈົນຮອດເຊົ້າ ຮອດເຊົ້າແລ້ວກໍຢຸດ ຢຸດແລ້ວກໍຕົກອີກຫັ້ນນະ. ເບິ່ງແຖວນີ້ ເຂົ້າເຂົາເຈົ້າ ລາວຄືອາລົມດີ ເບິ່ງຮ້ອງເພງມາພ້ອມ. ຜູ້ໃດແຫຼະ? ໄປໄດ້ແຕ່ລົດຈັກເນາະ ແຕ່ວ່າລົດໃຫຍ່ ລົດໃຫຍ່ບາງຄົນຖ້າລົດເຂົາສູງ ມີໂຟວິນ ເຂົາກໍຊິກ້າໄປຢູ່. ເບິ່ງ ໂອ້ ຢູນິເທວ ຊິໄປໄດ້ບໍ່ຂ້ອຍນີ້? ວ່າຊິໄປໂພນງາມຫັ້ນແຫຼະ. ລົດຈັກໄປໄດ້ບໍ່ນີ້? ໄປໄດ້ຢູ່ ເຂົາໄປຢູ່. ເບິ່ງລາວໄປກ່ອນ ໃຫ້ລາວເປັນໜູທົດລອງໃຫ້. ເປັນໜູທົດລອງ ຂ້ອຍເປັນແມວໃຫ້. ນ້ຳຢູ່ທາງໃດແດ່ນີ້? ມີແຕ່ໃນນີ້ແຫຼະ. ມີແຕ່ໃນນີ້ບໍ່? ທາງອື່ນຍັງທັນໄດ້ຖ້ວມຕິ? ຍັງ. ນ້ຳຫ້ວຍນະບໍ່ແມ່ນເຕັມບໍ່ ທາງໄປໂພນງາມ? ບໍ່. ມີແຕ່ໃນນີ້ແຫຼະ. ລາວເຮັດຫຍັງ? ເອົ້າ ລາວເຮັດຫຍັງບັດນີ້? ລາວ ໂອ້ຍ ລາວມາ ລາວມາຢາມມອງ. ລາວໃສ່ມອງ ຖ້ວມແຕ່ກະຖ້ວມເຖາະລາວ. ມາຖ່າຍເອົານ້ຳນີ້ບໍ່ ຫຼືວ່າຊິໄປວັດ? ວ່າຊິໄປວັດ. ປີລະເທົ່າໃດເທື່ອ? ຮະ? ປີໜຶ່ງເທົ່າໃດຄັ້ງ? ປີໜຶ່ງເທົ່າໃດຄັ້ງ? ຊິໄດ້ກິນຢູ່ບໍ່ເຂົ້າປີນີ້ນະ? ເຂົ້າປີນີ້ບໍ່? ຫາກໄດ້ກ່ຽວເດ້ແຕ່ລະປີ. ຫາກຖ້ວມຫາກໄດ້ກ່ຽວ. ມັນແກ່ແລ້ວເນາະ. ຫາກແຕ່ວ່າບໍ່ເຕັມເມັດເຕັມໜ່ວຍປານໃດ. ເລື່ອງໄດ້ກ່ຽວ ໄດ້ກ່ຽວ. ເພາະວ່າມັນແລ້ງມາກ່ອນແລ້ວ. ຫາກະຖືວ່າລັອດນີ້ຖືວ່າ ຍາວອີ່ຫຼີເນາະ ເຫິງອີ່ຫຼີ. ຖືວ່າສົມຄວນ. ຍາວແຮງ. ທາງກອງສຸວັນກໍນ້ຳເຈື່ອນເຊເຂົ້າແຖວນັ້ນໝົດເລີຍເດ້. ທາງແຖວນີ້ຍັງບໍ່ສູ່ທາງເຂົ້າກອງສຸວັນ. ລັດລະບໍ່ຫະ? ບໍ່ໄດ້ ມັນຍາກ ຄວາມຍາກ. ໂອ້ ອ້າວ ຍາກອີກບໍ່ຫະ? ກອງສຸວັນຖືວ່າຍາກກວ່າໝູ່ ແຖວນີ້ຍັງສະບາຍເດ້. ບໍ່ໄດ້ລົມເນາະ. ມື້ເຊົ້ານີ້ກໍຄືວ່າ ພວກອັນ ໃຜມາ? ພວກກູ້ໄພເຂົາໄດ້ເອົາ. ເອີ ແມ່ນໆ ກະອັນຄົນທີ່ຮູ້ຈັກຫັ້ນແຫຼະ. ແມ່ນ ມາຖ່າຍກັນຢູ່ນີ້ແຫຼະນີ້. ເອີ ມັນລັດຢູ່ບ່ອນນີ້ບໍ່? ພີ່ນ້ອງພໍ່ຊົງນະ ພີ່ນ້ອງ FC ທີ່ເພິ່ນມັກເຮັດກິດຈະກຳນຳຫັ້ນນະ. ພໍດີນ້ອງເພິ່ນຫາເກີດອຸບັດຕິເຫດແຫຼະ ເອົາໄປສະຫວັນກໍບໍ່ຟື້ນແລ້ວ ເອົາໄປວຽງຈັນ ເອົາໄປວຽງຈັນບໍ່ຮອດທິດຊ້ຳ ກະໄດ້ເອົາກັບມາລະ. ແມ່ນ ພີ່ນ້ອງຂອງຄົນຮູ້ຈັກນີ້ແຫຼະ. ບ້ານດອນ ເອີ ແມ່ນແຫຼະ ແມ່ນບ້ານດອນຫັ້ນແຫຼະ. ຕາໂນນ. ໂອ້ ລຳບາກອີ່ຫຼີເນາະ. ເອົາໄປກະບໍ່ໄດ້ເຂົ້າບ້ານຊ້ຳ. ລຳບາກຂະໜາດ ເນາະ. ມາຖ່າຍ ແຈ້ງ ອັນນີ້ແຕ່ວ່າແຈ້ງຂ່າວຕອນມາຖ່າຍນ້ຳລົງ ນີ້ນະ ມາຖ່າຍກັນຢູ່ນີ້ນີ້. ເອີ ຢ້ານຄາຢູ່ນີ້ເນາະ. ມາຖ່າຍລົດກັນຢູ່ນີ້ ເຫັນ. ເອີ ມາຖ່າຍລົດ ລົດເຂົາໄປບໍ່ໄດ້ ໄປບໍ່ໄດ້. ລຸງມາແຕ່ວັດອັນນີ້ເດ້ ຫຼວງປູ່ທ່ານນີ້ ວັດທ່ານແກ້ວນີ້ ມື້ເຊົ້ານີ້. ມານີ້ ມາພໍ້ນີ້. ເອີ ຢູ່ໃນບ່ອນທາງອັນນີ້ແຫຼະ. ລົດກູ້ໄພເພິ່ນມາສົ່ງຮອດນີ້ແລ້ວ. ອັນນີ້ ເອີ ໄປບໍ່ໄດ້. ລົດເຂົາຕ່ຳບໍ່ ເຂົາຈຶ່ງໄປບໍ່ໄດ້? ລົດຕູ້ນີ້ຕ່ຳ. ມັນຕ່ຳ. ເອີ ອັນນີ້ເຂດນາໜອງຖົມ ລຸ່ມນ້ຳຄອງນາໜອງຖົມເລີຍນີ້. ອັນນີ້ໃດ? ເອີ ສາຍຢາເພິ່ນ. ເອີ ລຸ່ມນ້ຳຄອງນາໜອງຖົມ ຄັນນ້ຳບໍ່ຖ້ວມບໍ່ແມ່ນ. ເອີ ສະແດງວ່າຖ້ວມທຸກປີເນາະ. ເອີ ຄັນຖາມວ່າຢູ່ໃສ ລຸ່ມນ້ຳຄອງນາໜອງຖົມ ແລ້ວແມ່ນຢູ່ໃນນີ້. ເອີ ຢູ່ບ່ອນນີ້. ທາງລັດ ກຸດສະໝໍ. ຜູ້ໃດຢາກມາຢູ່ນີ້ຕ້ອງຖົມສູງໆນີ້ເນາະ. ເອີ ເຂົາ ເຂົາຊິບໍ່ຢູ່ດອກ. ຢູ່ ອັນໃດຢູ່ກໍແບບນັ້ນເນາະ ຕ້ອງຖົມຂຶ້ນ. ຖົມລະໄດ້ເນາະ. ຖົມຂຶ້ນ. ນ້ຳມັນກໍໄປທາງນັ້ນ. ໄດ້ບໍ່ລະປາໃສ່ຫະ? ໄດ້. ໂອ້ຍ ປາບໍ່ທັນມາລະ ມີແຕ່ນ້ຳກ່ອນ ເພິ່ນໃຫ້ເອົານ້ຳກ່ອນ. ເອີ ເອີ ເນີ້ຍ ຄັນມັນມີຍາມແລ້ງເນາະ. ນ້ຳມັນແລ້ງແຮງເດ້. ມາກໍຫຼາຍໂພດເນາະ ບັດຕອນບໍ່ມີກໍບໍ່ມີເນາະ. ໂອ້ຍ ຈົນອີ່ມ. ຍັງໄປບຸອີ່ຫຍັງມາ ຄືວ່ານາ ມີແຕ່ໝາກນາວ. ອັນນີ້ໝາກນາວໃສ່ ໃສ່ນາໃສ່ຊື່ໆດອກ. ເອີ ຊິເຂົ້າວັດແລ້ວນີ້. ເອົາ ຊິໄປອັນນັ້ນບໍ່? ໄປບຳເພັນຢູ່ນຳຍາທ່ານແກ້ວພຸ້ນແຫຼະ. ໂອ້ ຊິເຂົ້າວັດແລ້ວ. ນ້ອງເພິ່ນນີ້ ຫັ້ນແຫຼະ ສ້າງກໍ່ເຈດີຕົວະ. ພໍ່ລຸງນີ້ກໍແມ່ນແລ້ວນີ້. ເອົ້າ ຄືວ່າໄປໄທແລ້ວບໍ່ແມ່ນບໍ່? ນ້ອງ. ໂອ້ ນ້ອງໄປ. ລູກສິດລູກຫາເພິ່ນແຫຼະນີ້. ເອີ ຜູ້ນີ້ນີ້ ອົງຄະລັກກໍແມ່ນ. ດຽວນີ້ຄົນຍັງຫຼາຍຄືເກົ່າບໍ່ຢູ່ວັດກໍໄດ້? ຫຼາຍ ນອນຢູ່ໃນຫັ້ນແຫຼະ. ເອີ ນອນຫັ້ນເນາະ. ພໍ່ລຸງນີ້ກໍປະມານສອງສິນແຫຼະເດ້. ໂອ້ ສອງສິນ. ເອີ ໄປ ຖືກຄິວບໍ່ ຫຼືວ່າ? ບໍ່ ໄປ ຢາກໄປເອງແມ່ນບໍ່? ອັນນັ້ນ ທຳບຸນວ່າຊັ້ນຊະ ໄປ ເອີ ໄປເອງເນາະ. ໄປອຸ່ນເພິ່ນເນາະ. ໄປບຳເພັນຢູ່ຫັ້ນ ແລ້ວກໍໄປອຸທິດອັນບຸນກຸສົນໃຫ້ເພິ່ນ ເພື່ອເປັນສະພານບຸນໃຫ້ຕົວເອງໃຫ້ເພິ່ນນັ້ນແຫຼະ. ເອີ ເຮັດບຸນໃຫ້ເຈົ້າຂອງກໍແມ່ນ ເນາະ. ເພື່ອພັກຜ່ອນ ໄປດູແລເພິ່ນແຫຼະ ສີລະສັງຂານເພິ່ນ. ເພື່ອ ມີເລີຍເດ້ເນາະ. ເປັນທີ່ລະລຶກໄວ້ ເພາະຍັງຄັ້ງດຽວນີ້ແຫຼະ. ແມ່ນ. ເພິ່ນສ້າງມາຫຼາຍແລ້ວ. ເດືອນ 11 ໄດ້ເນາະ ເມືອງເພິ່ນ. ແມ່ນແຫຼະ. 28 ເດືອນ 11 ເນາະ. ນີ້ແຫຼະນີ້ ຄືຮອດເພິ່ນຕອນຖະໜົນຂາດນີ້ແຫຼະ. ແຕ່ລະຄັ້ງມີແຕ່ເພິ່ນໄດ໋ນີ້. ຄືຮອດຕອນຖະໜົນຂາດ ຄືຮອດແຮງທີ່ສຸດ. ກໍຍັງວ່າ ເອົ້າ ເພິ່ນໄປແລ້ວ ອ້າວ ໂຕນີ້ແຫຼະ ຈັ່ງວ່າ ຜູ້ໃດກໍຕ້ອງຄິດຄືກັນວ່າທາງ ຜູ້ໃດຊິນຳຮອຍຈັກໜ້ອຍນີ້ ທາງ ເອົາ ຍັງມີຍາທ່ານສູນກັບຍາທ່ານຕົ້ນນີ້ເດ້. ເອີ ກໍມີຢູ່ ຍັງສອງອົງ. ເພິ່ນນະ ຄືຮອດແຮງທີ່ສຸດຄືຖະໜົນຂາດ ແລ້ວກໍເວົ້າກັນຢູ່ ແຕ່ວ່າກໍມີຢູ່. ເອີ ຄັນວ່າ ເພິ່ນກໍຊິໄດ້ຈັດຕັ້ງກັນຢູ່. ຄັນວ່າຜູ້ໃດລະລຶກເຖິງເພິ່ນເນາະ ເຮັດຕາມ. ຄູບາອາຈານກໍຍາກ ບໍ່ໄດ້ທຳມະດາເດ້. ແມ່ນຫັ້ນແຫຼະ. ຍາກ ແຕ່ລະມື້ເນາະ. ມາບຳເພັນມາອັນນັ້ນ ແຕ່ລະມື້ຕ້ອງໄດ້ ແຕ່ລະບ່ອນ. ເຊົ້າເພນແລງແມ່ນບໍ່? ເຊົ້າເພນແລງ ສຳຄັນແມ່ນວ່າຢ້ານດິນຟ້າອາກາດເຮົານີ້ແຫຼະ ມັນຫຍຸ້ງຍາກ. ແມ່ນ. ບັດນີ້ປະຈຳພັນສາແລ້ວ ແຕ່ລະວັດກໍບາງເພິ່ນກໍບໍ່ໄດ້ນອນເດ້. ໂອ້ ເຂົ້າພັນສາແລ້ວເດ້ບັດນີ້. ເຂົ້າພັນສາ. ເອີ ກໍບໍ່ໄດ້ທ່ຽວບ່ອນໃດໄກ. ເມື່ອຄືນນີ້ກໍມີບັນຫາເນາະ ຄືຝົນຕົກ ວ່າຈະໄຟດັບນີ້ແຫຼະ. ມັນກໍເຮັດໃຫ້ຫຍຸ້ງຍາກ. ໂອ້ ຫຍຸ້ງຍາກເນາະ ເພາະວ່າເພິ່ນຕ້ອງໃຊ້ໄຟຕະຫຼອດເດ້ເນາະ. ໃຊ້ໄຟ ໃຊ້ຈັກ ໃຊ້ຈັກ ແລະຈັກໄຟຟ້ານີ້ເດ້. ໂອ້ ສຳລັບໃສ່ອັນນັ້ນເພິ່ນຫັ້ນແຫຼະ ທີ່ລະສັງຂານເພິ່ນຫັ້ນ. ເພາະວ່າຕ້ອງໃຊ້ໄຟຕະຫຼອດເດ້ ທັງຄວາມເຢັນ. ບໍ່ຫຼາຍຊົ່ວໂມງດອກ. ໃຄແຕ່ມັນບໍ່ດັບດົນເນາະ. ໄດ້ບໍ່ 2 ຊົ່ວໂມງ. ແຕ່ວ່າອັນນັ້ນກໍເກັບຄວາມເຢັນໄດ້ຢູ່ດອກເນາະ ຕູ້ກໍໄດ້. ໄດ້ນະ. ມັນເປັນເຫຼັກຊື່ໆ ບໍ່ແມ່ນບໍ່? ນີ້ເຂົາ ໃຄແຕ່ມີຈັກອັນນັ້ນແຫຼະ. ຮອບໜຶ່ງຫັ້ນໄປຕິດແລ້ວພັດລົດໄຖເນາະ ຈັກລົດໄຖ ວ່າມາປຸກໝໍນີ້ອີກນີ້. ເອີ. ເອີ ໄປສົ່ງໃຜ? ແມ່ຕູ້ ສົ່ງຜູ້ມາເຝົ້ານີ້. ພັກຜ່ອນບໍ່? ພັກຜ່ອນ ລາວບໍ່ສະບາຍ ນີ້ລາວບໍ່ສະບາຍ. ໄຂ້ບໍ່? ເອົາ ອີໄລກໍໄຂ້. ໄປ ເມືອກ່ອນເດີ. ເອີ ດຽວຊິງຸ່ງໄປທາງນັ້ນເບິ່ງກ່ອນວ່າມັນຊິໄປໄດ້ບໍ່. ເອີ ວ່າຊິເອົາເຄື່ອງ. ເອີ ເອີ ຫັ້ນແຫຼະເນາະ ບໍ່ໃຫ້ລາວໄປ ເອົາໄປບໍ່ໄດ້ດອກເນາະ. ຊິພາກລາວໄປກໍຄືຊິບໍ່ໄດ້ພີ່ນ້ອງ. ໂອ້ຍ ທາງເອີຍທາງ. ລຸ້ນທິບນີ້ຄືຊິບໍ່ໄດ້ເຫັນທາງດີດອກເນາະ ທາງເສັ້ນນີ້ ບໍ່ຮູ້ວ່າມັນຊິລຸ້ນໃດເດີ. ໃຜ? ອຸ້ຍ ຫັ້ນເດ້ ເກືອບແລ້ວບໍ່? ຫຼືວ່ານ້ຳບໍ່ລັດບໍ່ ຫຼືແນວໃດ? ຂ້າມຫາມາທາງໃດຊະ ຫຼືວ່າມາແຕ່ມື້ວານບໍ່? ເບິ່ງພີ່ນ້ອງ ຍ່າງຍັງບໍ່ຮອດລົດເລີຍ. ແຖວນີ້ລະແມ່ນຖ້ວມຈົນໝົດເລີຍ. ອັນນີ້ແມ່ນສະພາບເສັ້ນທາງ. ມາລຸ້ນນຳກັນໃນຄລິບໜ້າວ່າເຮົາຊິໄປຮອດວັດຫຼືຈັ່ງໃດພີ່ນ້ອງ. ມາອັບເດດໃຫ້ພີ່ນ້ອງເບິ່ງເທົ່ານີ້ກ່ອນເດີພີ່ນ້ອງ.